ຂອບໃຈເດ້ລູກ. ໂດຍ ຊິໄປໃສ? ແມ່ນບໍ່? ເອົາລູກ ໃຫ້ຜູ້ນີ້ກ່ອນ ເອົາ. ຂອບໃຈ. ໂດຍ ອັນນີ້ຄືດອກໝາກຄາຍເດີ ນີ້ ດອກໝາກຄາຍປ່າ. ທຸກຄົນ ຕອນນີ້ບ່າວໂນດມາຮອດບ້ານນ້ຳເກັງແລ້ວເນາະ ພີ່ນ້ອງເນາະ. ບ້ານນ້ຳເກັງນີ້ມີຢູ່ປະມານສອງຄຸ້ມ ທີ່ຊາວບ້ານເຂົາເຈົ້າຢູ່ໃນບໍລິເວນນີ້ແຫຼະເນາະ ຢູ່ທາງເຂດພູສາມສຸມ ເມືອງໝອກ ແຂວງຊຽງຂວາງ ພີ່ນ້ອງ. ໝູ່ບ້ານນີ້ຈະເປັນໝູ່ບ້ານຊົນເຜົ່າເດີ ຈະມີຫຼາຍໆຊົນເຜົ່ານະ ທີ່ວ່າເຂົາຢູ່ໃກ້ໆກັນ ຢູ່ນຳກັນ ພີ່ນ້ອງເນາະ. ເຮືອນຊານເຂົາເຂດນີ້ຈະເປັນເຮືອນຊານແບບດັ້ງເດີມນະ ເຮືອນຊານແບບດັ້ງເດີມ ແຕ່ວ່າເຂົາເຈົ້າຈະມຸງກະເບື້ອງ ເຮືອນນີ້ເຂົາຈະເຮັດເປັນເຮືອນໄມ້ນະ ພື້ນເປັນພື້ນຊີເມັນ ພີ່ນ້ອງເນາະ ພື້ນປູນນະ ລຽບດິນໄປເລີຍນະ ເຮືອນຊານເຂົາເຈົ້າ. ອັນນີ້ເສັ້ນທາງຈະເຂົ້າໄປເມືອງໝອກ ເປັນເສັ້ນທາງພູຊັນລົງໄປເລີຍ. ເອົາ ອັນນີ້ກໍຄືເຮືອນບັນດາຊົນເຜົ່ານະ ແບບນີ້ເຮືອນເຂົາເຈົ້າ ພີ່ນ້ອງເນາະ. ນີ້ ທາງຫຼັງນີ້ຈະເປັນພູສາມສຸມ ພີ່ນ້ອງ ບໍລິເວນນີ້ຈະເປັນພູສາມສຸມ. ຫວ່າງນີ້ຈະມີໄຟຟ້າ ມີນ້ຳລິນໃຊ້ ມີສັນຍານອິນເຕີເນັດແລ້ວເດີ ມາບັດນີ້ພີ່ນ້ອງເນາະ. ເມື່ອ 3 ປີກ່ອນ 4 ປີກ່ອນ ບ່າວໂນດມານີ້ບໍ່ມີສັນຍານອິນເຕີເນັດເລີຍ. ມາເຂດນີ້ເຮົາມີສັນຍານອິນເຕີເນັດໃຊ້ແລ້ວນະ ບັດນີ້. ເອົາ ຖືວ່າເປັນໝູ່ບ້ານທີ່ວ່າພັດທະນາຂຶ້ນພີ່ນ້ອງ ຫຼາຍເຕີບເນາະ. ອັນນີ້ຈະເປັນນ້ຳລິນພີ່ນ້ອງ ທີ່ວ່າເພິ່ນຕໍ່ມາແຕ່ເທິງຫົວພູພຸ້ນ ເພິ່ນເຮັດອ່າງໄວ້ຢູ່ເທິງພຸ້ນເນາະ ເທິງພູພຸ້ນ. ອັນນີ້ຈະເປັນນ້ຳລິນເລີຍນະ ນີ້ ນ້ຳລິນນີ້ຊາວບ້ານເຂົາເຈົ້າໄວ້ກິນໄວ້ດື່ມ ແລ້ວກໍໄວ້ອາບ ໄວ້ຊັກເຄື່ອງຕ່າງໆ ກໍຢູ່ນີ້ພີ່ນ້ອງເນາະ. ນີ້ ອັນນີ້ຄືລູກໆຫຼານໆ ໃນຊົນເຜົ່າເພິ່ນພາກັນຫຼິ້ນ. ມື້ນີ້ມື້ວັນທິດນະ ບ່າວໂນດມາກໍເຫັນມື້ພັກຮຽນ. ສຳບາຍດີ ມາພີ້ ກິນຂະໜົມມາ. ອ້າຍຖາມແດ່ ພາສາສູ່ເຈົ້ານີ້ສະບາຍດີແນວໃດ ເປັນບໍ່? ສະບາຍດີ. ອ່ະລູກ ຂອບໃຈແດ່. ໃຈ. ຄົນລະສອງ. ເອົາ ມາ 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 ອ່ະ ຂະໜົມມາ. ເອົາ ຂອບໃຈ. ຂອບໃຈ. ອັນນີ້ຄືບ້ານຫຍັງ? ບ້ານນ້ຳເກັງບໍ່? ແມ່ນບໍ່? ເອົາລູກ ໃຫ້ຜູ້ນີ້ກ່ອນ ເອົາ. ຂອບໃຈ. ໂດຍ ບ່າວໂນດອາດຈະບໍ່ໄດ້ຖາມລູກໆຫຼານໆເນາະ ເພາະວ່າບາງເທື່ອອາດຈະບໍ່ເຂົ້າໃຈນະ. ໃຈ. ຂອບໃຈ. ໂດຍ ພໍດີເລີຍ ເຫຼືອສອງກ້ອນ ມາໄວ້. ເອົາ ຂອບໃຈ. ຂອບໃຈ. ອັນນີ້ບ້ານນ້ຳເກັງບໍ່? ໝູ່ບ້ານນ້ຳເກັງອີ່ຫຼີພີ່ນ້ອງເນາະ. ເພິ່ນກໍຢູ່ຕາມລຽບຫົນທາງໄປນີ້. ອັນນີ້ແມ່ນພູຫົວໂລ້ນທັງໝົດເລີຍໄດ໋ນີ້ເນາະ ຈະເປັນໄຮ່ເພິ່ນເລີຍນະ. ເບິ່ງແດ່ອັນນີ້ ອັນນີ້ຄືໜັງສະຕິກນະ ເຄື່ອງທີ່ວ່າເດັກນ້ອຍໃນຊົນເຜົ່າເຂົາເຈົ້າໄປຍິງອັນນົກ ຍິງໜູຢູ່ໃນປ່າພຸ້ນແຫຼະ. ສຳບາຍດີ. ເອົາ ເລາະໆເບິ່ງເຮືອນຊານພີ່ນ້ອງເນາະ. ເຮືອນຊານເຂົາເຈົ້າກໍສ່ວນຫຼາຍນີ້ບໍ່ມີແກັສຫຸງຕົ້ມເດີ. ຢູ່ທາງນີ້ນີ້ເຂົາຈະໃຊ້ໄມ້ແບບຊີ້ໃນການຫຸງຕົ້ມ ດັງໄຟນະ ໜຶ້ງເຂົ້າຕ່າງໆ ແຕ່ງຢູ່ຄົວກິນໃຊ້ໄມ້ແບບຊີ້ເລີຍເນາະ. ສຳບາຍດີ. ໂດຍ ສຳບາຍດີ. ພາສາສູ່ເຈົ້າວ່າແນວໃດ? ສຳບາຍດີ. ລາວອາຍ ລາວອາຍກ້ອງພີ່ນ້ອງເອີຍເນາະ. ອ້າວ ເພິ່ນອາຍ ດຽວເຮົາບໍ່ລົບກວນບໍ່ໄດ້ ຖ້າເພິ່ນອາຍເນາະ. ນີ້ ເຮືອນຊານເພິ່ນຍາວລົງໄປແບບຊີ້ເລີຍນະ. ສຳບາຍດີ. ມາແຕ່ຊິເລີ ມາແຕ່ໃສ? ໂອ້ ສາກໄຟນະ ມາເອົາອັນນັ້ນ ໂຄມ ໂຄມໄຟສາຍສາກ. ໂອ້ ວິວເຮືອນເຂົາເຈົ້ານີ້ 360 ອົງສາ ພູເຂົາເລີຍນະ ນະ ພູເຂົາເລີຍ. ທາງນີ້ຈະມີຫ້ອງນ້ຳຫ້ອງສ້ວມຮຽບຮ້ອຍເດ້ພີ່ນ້ອງ. ໂອ້ ເຂົາໃຊ້ລົດໄຟຟ້າເດ້ທາງນີ້. ບ້ານເຂົາເຈົ້າມີໄຟຟ້າ. ສຳບາຍດີ ສຳບາຍດີ ສຳບາຍດີ. ໂອ້ ອັນນີ້ບ້ານນ້ຳເກັງບໍ່? ແມ່ນ. ພາກັນຢູ່ທາງໃນນີ້ ຄືຢາກໜາວໆເນາະ. ໂດຍ. ເພິ່ນນັ່ງຫຼິ້ນຢູ່ທາງໃນພຸ້ນພີ່ນ້ອງ. ຄຳວ່າທາງນີ້ສະບາຍດີ ພາສາທາງບ້ານເຈົ້າວ່າແນວໃດກໍ? ສາມໂມງອະ. ເອີ. ເນີລົງ. ຮະ? ເນີລົງ. ເນີນົງ. ເນີລົງ. ໂອ້ ບໍ່ຮູ້ເລີຍພີ່ນ້ອງ ຢາກລົມກັບເດັກນ້ອຍ ເຂົາເຈົ້າລົມບໍ່ເປັນເລີຍ. ສ່ວນຫຼາຍໃຊ້ພາສາ ພາສາລາວ. ໂອ້ ພາສາລາວເຂົາກໍໄດ້ບໍ່? ທາງນີ້ເດັກນ້ອຍນີ້ ເຂົາບໍ່ຮູ້ຄວາມ ບໍ່ຮູ້ເນາະ ບາງຄົນກໍຮູ້ເນາະ. ໂດຍ. ພາກັນເຮັດຫຍັງ? ແຕ່ງກິນ. ໂດຍ. ແຕ່ງກິນ. ອັນນີ້ຄືຄົນຢູ່ໃນເຂດຊົນເຜົ່າເຮົາ. ອັນນີ້ເຮືອນຄົວເພິ່ນເດີ ຂໍຖ່າຍທຳໜ່ອຍເດີ. ໂດຍ ເຈົ້າ ເຈົ້າ. ຂອບໃຈຫຼາຍໆ. ນີ້ຄືເຮືອນຄົວເພິ່ນພີ່ນ້ອງເອີຍ. ອ້າວ ເຮືອນຊານຄືເຫັນນີ້ເດ້ ມີຫ້ອງນ້ຳຫຍັງຮຽບຮ້ອຍ. ມາຊຸດກ່ອນນີ້ບໍ່ມີສັນຍານໂທລະສັບນະ ມາຊຸດນີ້ມີສັນຍານໂທລະສັບແລ້ວ. ໂອ້ ຖືວ່າເພິ່ນພັດທະນາໄປແລ້ວເດ້. ແຕ່ຖະໜົນຫົນທາງທີ່ເຂົ້າມານີ້ ຖືວ່າຢາກຍາກໜ້ອຍໜຶ່ງເນາະ ແຕ່ຄັງວຽງເຂົ້າມານີ້ ຖະໜົນຫົນທາງນີ້ຍາກເລີຍພີ່ນ້ອງ ຍາກລຳບາກເນາະ. ໂທ້ ບ້ານນາງເກັມ ຄຸ້ມ 2 ຢູ່ເທິງພຸ້ນພີ່ນ້ອງ. ອັນນີ້ຄືຄຸ້ມ 1 ນະ ຫຼືວ່າເຮົາຊິຮ້ອງຄືຄຸ້ມໃຕ້ນະ ຄຸ້ມເໜືອນະ. ເຮືອນຊານກໍປຸກລຽບຕາມຕີນພູໄປແບບນີ້ເນາະ. ເຫັນບໍ່ ໂຕນີ້ຈະເປັນໄມ້ທີ່ວ່າເພິ່ນເອົາໄວ້ແຕ່ງຢູ່ຄົວກິນນະ ໄມ້ອ້ອຍໄຟ. ທາງນີ້ເຂົາຈະໃຊ້ໄມ້ແບບຊີ້ທັງໝົດເລີຍເດີພີ່ນ້ອງເນາະ ຈະບໍ່ໄດ້ໃຊ້ໄມ້ອັນ ຈະບໍ່ໄດ້ໃຊ້ຖ່ານຫຸງຕົ້ມ ຫຼືວ່າແກັສຫຸງຕົ້ມໄຟຟ້າຕ່າງໆ ຈະບໍ່ໄດ້ໃຊ້ ເຂົາຈະໃຊ້ໄມ້ແບບຊີ້ເລີຍເນາະ ໄມ້ແບບຊີ້ນີ້ ເຂົາຈະຜ່າໄປເປັນດ້ວນໆໆໃຫຍ່ໆນະ. ລູກຫຼານນີ້ອາຍເດ້ ເຂົ້າໄປໃນໝົດແລ້ວ ຊິຢາຍຂະໜົມກໍບໍ່ໄດ້ຢາຍແລ້ວພີ່ນ້ອງ. ອັນນີ້ຈະເປັນລົດໄຖ ລົດຂົນສົ່ງເພິ່ນ ໃນເຂດພູດອຍນະ ເຂົາຈະໃຊ້ລົດໄຖ ເຂົາຈະຮ້ອງລົດໄຖຊິງ ຫຼືວ່າລົດຊິງນັ້ນເອງພີ່ນ້ອງເນາະ. ເອົາ ມາຖ່າຍທຳນ້ອຍໆໃຫ້ເບິ່ງເນາະ ເພາະວ່າທາງເຂດນີ້ເຂົາຈະເວົ້າພາສາຊົນເຜົ່າສ່ວນຫຼາຍ ພາສາມົ້ງພີ່ນ້ອງເນາະ. ທາງນີ້ເປັນພາສາມົ້ງທັງໝົດເລີຍ. ມາໂນດນີ້ບໍ່ເປັນພາສາເພິ່ນ ມີແຕ່ຊິພະຍາຍາມຖ່າຍບັນຍາກາດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ເຂົາມີສັນຍານອິນເຕີເນັດເດ້. ຄົບລະ. ສະບາຍດີ. ເພິ່ນບໍ່ເຂົ້າໃຈນະ. ຢູ່ໃກ້ໆກັບເຮືອນເພິ່ນຈະມີນ້ຳຕົກພີ່ນ້ອງເນາະ. ອັນນີ້ຈະເປັນເຮືອນເປັນຊານເບິດໃດ໋ພີ່ນ້ອງ. ອັນນີ້ເປັນຕູບຈັ່ງຊີ້ນີ້ເປັນເຮືອນໃດ໋ ບໍ່ແມ່ນວ່າຄອກສັດ ຫຼືວ່າຫຍັງເຂົາໃດ໋. ສ່ວນຫຼາຍຄົນໃນຊົນເຜົ່າ ຫຼືວ່າຄົນໃນພູດອຍທາງເຂດນີ້ນີ້ ເຮືອນຊານເຂົາເຈົ້າຈະຕັ້ງລຽບໄປຕາມແບບຊີ້ ບໍ່ຄ່ອຍມີພື້ນທີ່ໃນການເຮັດເຮືອນເຮັດຊານນະ. ກ່ອນຈະໄດ້ເຮືອນໄດ້ຊານແຮ່ງຍາກກວ່າພູດອຍທາງເຂດບ້ານເຮົາພີ່ນ້ອງເອີຍເນາະ. ອັນນີ້ຈະເປັນເຮືອນຊານເພິ່ນນະ ເຮືອນເພິ່ນ ຢູ່ຂ້າງຫຼັງລົງໄປນີ້ ກໍຈະເປັນເຫວໂລດແຫຼະພີ່ນ້ອງເອີຍເນາະ. ເວລາເຮົາມານີ້ຈະເປັນເຫວເລີຍນີ້ ຄືເຫັນເຮືອນເຂົາເຈົ້າຈະຕັ້ງແບບນີ້ເລີຍນີ້. ອັນນີ້ກໍຄືເຫວນະ ລົງໄປນີ້ເປັນເຫວ ພື້ນທີ່ບໍ່ຄ່ອຍມີພີ່ນ້ອງ. ໂອ້ ດອກໝາກຄາຍພີ່ນ້ອງ ອັນນີ້ຄືດອກໝາກຄາຍເດີ ນີ້ ດອກໝາກຄາຍປ່າ. ຢູ່ທາງນີ້ຍັງມີຫຼາຍເດ້ ແຕ່ວ່າຊ່ວງນີ້ກະກຳລັງບານພີ່ນ້ອງເນາະ. ດອກໝາກຄາຍນີ້ກຳລັງບານເລີຍນະ ນີ້ ອາດຈະເປັນດອກໝາກຄາຍ ຢູ່ທາງເໜືອ ຢູ່ທາງໃຕ້ກໍຄືເຂດປາກຊ່ອງ ແຂວງຈຳປາສັກພີ່ນ້ອງເນາະ ຈະມີ. ແຕ່ວ່າຢູ່ທາງພາກກາງໆເຮົານີ້ ຄືແຂວງສະຫວັນເຮົານີ້ບໍ່ມີເລີຍ ດອກໝາກຄາຍອັນຊີ້. ດອກອັນນີ້ມັນເກີດໃນອັນ ຫວ່າງອາກາດໜາວພີ່ນ້ອງເນາະ. ໂຕນັ້ນຈະເປັນນ້ຳຕົກຕາດເຂົາເຈົ້າ. ດຽວຍ່າງມາເບິ່ງນ້ຳຕົກຕາດ. ບ່າວໜວດກໍຄິດວ່າແຕ່ເມື່ອກ່ອນນີ້ເຂົາເຈົ້າໃຊ້ນ້ຳນີ້ແຫຼະພີ່ນ້ອງເນາະ ຖ້າວ່າບໍ່ມີນ້ຳລິນນະ ຈະຕໍ່ໄປບ້ານໄປເຮືອນຕ່າງໆ ເຂົາກໍໃຊ້ນ້ຳອັນນີ້. ເວລາຝົນຕົກນີ້ເຊາະໝົດແລ້ວພີ່ນ້ອງ ທາງນີ້ມັນຈະເຊາະໝົດເລີຍນະ ເຂົາເຮັດທາງໃໝ່. ໂອ້ ອັນນີ້ຄືນ້ຳ ຕົກທຳມະຊາດນະພີ່ນ້ອງ ນ້ຳຕົກທຳມະຊາດ. ຢູ່ທາງເຂດເໜືອເຮົານີ້ ເຮົາຈະເຫັນນ້ຳແບບຊີ້ຫຼາຍ ຕາມຖະໜົນຫົນທາງນະ ໃນຊ່ວງລະດູຝົນນີ້ກໍຈະມີຫຼາຍພີ່ນ້ອງເອີຍເນາະ. ຊ່ວງແລ້ງນີ້ກໍຊິມີນ້ຳປະມານນີ້ ແຕ່ວ່າຊ່ວງຝົນນີ້ນ້ຳຈະແຮງນະ ເຮັດໃຫ້ທາງນີ້ເປ່ເພແລ້ວແຫຼະ ເວລານ້ຳລົງມາ. ປີໃດມີນ້ຳປ່ານີ້ແຮ່ງກະເຕັກເລີຍພີ່ນ້ອງເນາະ. ທໍ່ດຳໆແບບຊີ້ນີ້ຈະເປັນທໍ່ນ້ຳລິນຂອງຊາວບ້ານເຂົາເຈົ້າ ທໍ່ນ້ຳລິນທີ່ເຂົາເຈົ້າຕໍ່ໄປໃສ່ເຮືອນຊານເຂົາ ເຂົາໄປໃສ່ຢູ່ລຸ່ມພຸ້ນແຫຼະພີ່ນ້ອງ. ບາງເດັກນ້ອຍເຂົາໃສ່ນ້ຳຢູ່ລຸ່ມພຸ້ນເນາະ ຈະເປັນທໍ່ນ້ຳລິນເຂົາ. ໂອ້ ພຸ້ນແຫຼະ ຕົກມາແຕ່ເທິງພຸ້ນແຫຼະເນາະ ນ້ຳຕົກ ນ້ຳຕົກຂະໜາດນ້ອຍ ຕາມຖະໜົນຫົນທາງພີ່ນ້ອງ ທີ່ວ່າບ່າວໂນດມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ກິນຂະໜົມ ທາງນີ້ພາສາຊຸເຈົ້າກິນຂະໜົມວ່າແນວໃດ? ກິນຂະໜົມ ພາສາຊຸເຈົ້າ ບໍ່ຮູ້ ບໍ່ເຂົ້າໃຈເລີຍພີ່ນ້ອງເອີຍ. ເອົາຂະໜົມໃຫ້ລູກໃຫ້ຫຼານກ່ອນ ລູກຫຼານຢູ່ຫັ້ນ. ຂອບໃຈເດ້ລູກ. ໂດຍ ຊິໄປໃສ? ແນວນີ້ໄດ໋ ຢູ່ທາງເຂດເໜືອພີ່ນ້ອງເນາະ. ເດັກນ້ອຍຢູ່ທາງເຂດນີ້ຈະເປັນແນວຊີ້ແຫຼະ ເຂົາຢູ່ຂ້າງໃນເລິກນະ ແຕ່ເມື່ອກ່ອນນີ້ເຂົາແຮ່ງຕັດຂາດຈາກໂລກພາຍນອກເລີຍ. ແໝ ດີໃຈໄດ້ ໄດ້ຂະໜົມແລ້ວກະ. ເຮືອນຊານເພິ່ນພີ່ນ້ອງ ຕາມຖະໜົນຫົນທາງທີ່ເຮົາຈະໄປເມືອງແປກ ແຂວງຊຽງຂວາງ ເຮືອນຊານເຂົາກໍຢູ່ແບບຊີ້ແຫຼະເນາະ. ສຳບາຍດີລະ ສຳບາຍດີ. ເນີ້ຍບໍ່ເຂົ້າໃຈເດ້ ບໍ່ເຂົ້າໃຈພາສາກາງຄືເຮົາເນາະ. ເຂົາສ່ວນຫຼາຍເພິ່ນຈະໃຊ້ພາສາມົ້ງ. ນີ້ ໂຕ ເຮືອນຊານເພິ່ນພີ່ນ້ອງ. ຂ້າງຫຼັງນີ້ຈະເປັນພູເຂົາເດີພີ່ນ້ອງ ຂ້າງຫຼັງນີ້ຈະເປັນພູເຂົາເລີຍ. ພຸ້ນ ເຮົາແນມລົງໄປຈະເຫັນເຮືອນຊານເພິ່ນຕັ້ງຢູ່ລຸ່ມພຸ້ນ. ສຳບາຍດີ ກິນຂະໜົມມາ ກິນຂະໜົມ ເອົາໄປ ມາເອົາຂະໜົມ. ດຽວບ່າວໂນດເອົາຂະໜົມຢາຍເດັກນ້ອຍຢູ່ໃນເຂດຊົນນະບົດກ່ອນ. ເຮືອນຊານເພິ່ນຢູ່ທາງເຂດນີ້ນີ້ ເຂົາຈະປຸກລຸ່ມໆລົງໄປຕາມຕີນພູແບບຊີ້ພີ່ນ້ອງເອີຍເນາະ. ຖ້າວ່າເດືອນໃດ ຫຼືວ່າປີໃດຖືກດິນຖະຫຼົ່ມນີ້ ໂອ້ ເຂົາກໍຢູ່ຍາກເດ້ ຢູ່ຍາກຫຼາຍເຕີບ. ຜູ້ເຮືອນຫຼັງນະ ຢູ່ລຸ່ມໆ ມາແມ່ນເລີຍນະ ເຮືອນຊານເຂົາເຈົ້ານະ. ໂທ້ ບັນຍາກາດ 360 ອົງສາຂຶ້ນມານີ້ ມີແຕ່ພູເຂົາ ບັນຍາກາດຈະເຢັນຕະຫຼອດປີ. ອາກາດນີ້ໜາວເດ້ພີ່ນ້ອງເອີຍ ບ່າຍໂມງນີ້ອາກາດເລີ່ມໜາວເດ້ເນາະ. ຂະໜົມ ເອົາ ຂອບໃຈນີ້ ເອົາ. ລູກ ເອົາໄວ້ ເອົາຂະໜົມ ປ່ອຍຍາຍໄປ. ເຈົ້າ ໃຫ້ຜູ້ນັ້ນເດີ ໃຫ້ເອື້ອຍເຈົ້າ. ເອື້ອຍນ້ອງກັນບໍ່? ສີ່ຄົນເຈົ້າເອື້ອຍນ້ອງກັນບໍ່? ເພິ່ນເວົ້າພາສາລາວໄດ້ ພາສາມົ້ງເວົ້າໄດ້ເນາະ. ເວົ້າພາສາມົ້ງແລ້ວແມ່ນລົມກັນໄດ້ຢູ່ພີ່ນ້ອງ. ອັນນີ້ເດັກນ້ອຍຊົນເຜົ່າມົ້ງ ຕ້ອງເວົ້າພາສາມົ້ງນຳ. ສະບາຍດີ ສະບາຍດີ ພາສາທາງນີ້ແນວໃດ? ສະບາຍດີ ໄປແລ້ວ. ເອົາ ອ້າຍບໍ່ກວນແລ້ວ ເຂົາບໍ່ເຂົ້າໃຈພາສາກາງເຮົາ. ໄປກ່ອນເດີ. ໂດຍ ດົນໆນະ ຈຶ່ງຈະມີຄົນມາຖ່າຍທຳແບບຊີ້ພີ່ນ້ອງເອີຍເນາະ. ດົນໆ ເຈົ້າ ເຂົ້າມາແຕ່ຜູ້ໃດນີ້? ໂອ້ ເຂົາຊິເຂົ້າໄປພູໝອກ ເມືອງໝອກ. ໂອ້ ເພິ່ນຊິໄປເມືອງໝອກພີ່ນ້ອງເອີຍ ພຸ້ນເນາະ ພາກັນໄປເມືອງໝອກ. ສະບາຍດີ. ໂອ້ ຊິເຂົ້າໄປເມືອງໝອກບໍ່? ທາງມາແຕ່ຊຽງຂວາງຍາກບໍ່? ກະບໍ່ຍາກປານໃດ. ໂອ້ ແບບນີ້ບໍ່? ໃຄຢູ່ ຄິດວ່າແບບຢູ່ຂ້າງວຽງນະ. ໂອ້ ບໍ່ປານນັ້ນ. ບໍ່ປານນັ້ນແມ່ນບໍ່? ອັນນີ້ລົດໂດຍສານເພິ່ນຊິໄປເມືອງໝອກພີ່ນ້ອງ. ໃຄຢູ່ມີລົດໂດຍສານຮອດ. ບໍ່ໄດ້ເຂົ້າໄປວັງວຽງ ຂ້າງວຽງບໍ່? ຮອດແຕ່ເມືອງໝອກບໍ່? ຮອດແຕ່ນະຄອນ. ໂອ້ ຮອດແຕ່ນະຄອນນີ້ ກໍກັບເນາະ. ໄປກ່ອນເດີ. ໂດຍ ໂດຍ. ອັນນີ້ຄືລົດໂດຍສານເພິ່ນພີ່ນ້ອງເນາະ ທີ່ວ່າຈະເຂົ້າໄປ. ບ້ານຢູ່ເທິງນີ້ ບ່າວໂນດເຄີຍມານອນເທື່ອໜຶ່ງ ແຕ່ວ່າຊ່ວງນັ້ນບ່າວໂນດມານີ້ບໍ່ໄດ້ຖ່າຍຄລິບບັນຍາກາດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ຖ່າຍໜ້ອຍໜຶ່ງພີ່ນ້ອງເອີຍ ຖ່າຍໜ້ອຍໜຶ່ງ ແລະ ແຕ່ວ່າບໍ່ໄດ້ຖ່າຍບັນຍາກາດໝູ່ບ້ານຫັ້ນນະເນາະ. ຖະໜົນຫົນທາງເຂົ້າມາກະຊິປະມານນີ້ແຫຼະພີ່ນ້ອງເນາະ. ທາງເຂດນີ້ນີ້ເຂົາມີໂຮງຮຽນເດ້ພີ່ນ້ອງເອີຍເນາະ ມີໂຮງຮຽນປະຖົມ ມີໂຮງຮຽນປະຖົມສົມບູນ. ນີ້ ອັນນີ້ຄືບ້ານນ້ຳເກັ່ງນະ ນີ້ຄືບ້ານນ້ຳເກັ່ງ. ປ້າ ຢູ່ສູງເລີຍ ເຮົາກາງເຕັນນອນຢູ່ເທິງພຸ້ນແຕ່ກ່ອນ. ເພິ່ນຊິເມືອບ້ານເດ້ນີ້ ຂົນເຄື່ອງເມືອ. ສະບາຍດີ. ປັ່ນລົດຖີບຂຶ້ນເມືອ ຍູ້ຂຶ້ນມາ ມັນບັກສູງໜຶ່ງໃດຂຶ້ນໄປນີ້ ບັກຊັນໆເລີຍນະ. ຍູ້ຊ່ອຍແດ່. ໜ້າຕາເຂົາເຈົ້າດີເດ້ ຢ້ານເປັນອ້າຍນ້ອງກັນເນາະ. ໜ້າຕາເຂົາເຈົ້າຈະຄືກັບອັນຄົນຕ່າງປະເທດພີ່ນ້ອງເນາະ ທາງພາກອັນນີ້ເຮົາຄືຄົນຈີນ ຄົນຍີ່ປຸ່ນນະ ຄືຄົນຫວຽດນາມນະ ໜ້າຕາເຂົາເຈົ້າສູງເດ້ພີ່ນ້ອງ ຂຶ້ນໄປພຸ້ນ ດິນເຂົາເຈົ້າ ເຮືອນເຂົາເຈົ້ານີ້. ເບິ່ງເຮືອນຊານເຂົາເນາະ ນີ້ຄືເລື່ອງພາສາ ເລື່ອງການສື່ສານພີ່ນ້ອງເນາະ. ພາສາຫຼັກໆທີ່ຊາວບ້ານເຂົາໃຊ້ນີ້ກໍຄືພາສາມົ້ງເນາະ ຢູ່ທາງເຂດນີ້ຈະເປັນພາສາມົ້ງ ແຕ່ພາສາລາວເຮົານີ້ໜ້າຈະໄດ້ຢູ່ພີ່ນ້ອງ ແຕ່ວ່າເຂົາກໍບໍ່ຄ່ອຍໄດ້ລົມນະ ແລ້ວກໍບໍ່ຄ່ອຍມີຄົນພາຍນອກມາຫຼິ້ນມາທ່ຽວແດ່ພີ່ນ້ອງເນາະ. ເອົາ ນີ້ກໍຄືບ້ານນ້ຳເກັ່ງພີ່ນ້ອງເນາະ.